ແລ້ວກໍເປັນເອກະສານຂອງກັນເນາະ ກໍຄືປະເພນີການສືບຕໍ່ມາຫຼາຍໆປີແລ້ວແຫຼະ ທີ່ເປັນແບບນີ້ເນາະ. ພໍດີທຸກມື້ນີ້ກໍມີລົດແຫ່ເນາະພີ່ນ້ອງ ຕາມການເວລາ ແລ້ວກໍຕາມສະຖານທີ່ເວລາມັນເຂົ້າມາເນາະ ມີລົດແຫ່ ກໍຄືມີລົດລຳໂພງເພິ່ນມາເປີດເພງລຳໂພງຮ້ອງເພງເນາະ. ເມື່ອກ່ອນກໍມີແຄ່ສຽງພິນເນາະພີ່ນ້ອງ ນີ້ ລົດສຽງພິນຈະຈອດໄວ້ເລີຍ ຫຼົບໃຫ້ລົດແຫ່ເນາະພີ່ນ້ອງ. ລົດແຫ່ລຳໂພງຄືການເສບສົດເນາະ ຂອງນັກຮ້ອງເພິ່ນ ແລ້ວກະສຽງລຳໂພງເພິ່ນກໍຈະດັງກວ່າເນາະ. ເອົ້າ ບໍ່ວ່າຈະເປັນແນວໃດເນາະ ຄົນເຮົາກໍມັກຂອງສິ່ງໃໝ່ໆໄປເລື້ອຍໆເນາະ ກໍແລ້ວແຕ່ຄວາມມັກຄວາມຊອບຂອງໃຜບ່າວເນາະ.